ເຊີນຈົກເອົາເລີຍເນາະ. ເອົາຕົວໃດກໍໄດ້ ເອົາ ເປີດເລີຍ ເປີດເລີຍໃຫ້ໝູ່ເບິ່ງ. ຂໍ້ທີເທົ່າໃດຫັ້ນນະ? ເອົາປິ່ນໃຫ້ໝູ່ເບິ່ງແດ່. ຂໍ້ທີສາມເນາະ ບາດນີ້ຄຳຖາມໃນຂໍ້ທີສາມ ເອົາ ທຸກຄົນຕັ້ງໃຈຟັງເດີ ຕັ້ງໃຈຟັງເດີ. ຄຳຖາມຂໍ້ທີສາມຈົກມາໄດ້ແລ້ວນະ. ຄຳຖາມຂໍ້ທີສາມ ເຂົາເຈົ້າຖາມວ່າ ປະທານກຸ່ມໂຮງຮຽນປະຖົມພູໂອມມີຊື່ວ່າແນວໃດ? ນະ ຟັງຄຳຖາມອີກຮອບໜຶ່ງ ປະທານກຸ່ມໂຮງຮຽນປະຖົມພູໂອມມີຊື່ວ່າແນວໃດ? ນະ ຂໍ້ ກ ທ່ານທອງໄລ, ຂໍ້ ຄ ທ່ານອຸທິດ, ຂໍ້ ຄ ຄວາຍ ທ່ານຄຳແສງ, ຂໍ້ ງ ງົວ ທ່ານດອກຈິດ. ນະ ປະທານໂຮງຮຽນປະຖົມພູໂອມເຮົານີ້ນະ ແມ່ນໃຜເນາະ? ຊື່ວ່າແນວໃດ? ຂໍ້ ກ ໄກ່ ກໍຄືທ່ານທອງໄລ, ຂໍ ໄຂ່ ທ່ານອຸທິດ, ຄໍຄວາຍ ທ່ານຄຳແສງ, ຂໍ ງໍງົວ ທ່ານດວງຈິດ. ພ້ອມແລ້ວບໍ່? ຈັບເວລາຕອບ. ຍົກເດີ ຍົກເດີ ຍົກ ຍົກໄປ ຍົກໄປ ໂຮງຮຽນໃດຕອບໄດ້ແລ້ວກໍຍົກໄປ. ຍົກເລີຍ ຍົກໄປເດີ. ຍົກ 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 ຄົບແລ້ວບໍ່? ຄົບແລ້ວເນາະ. ຍັງມີເວລາຢູ່ໃດ໋ ປ່ຽນໃຈກໍໄດ້ເນາະ. ໂອ້ ຂໍ້ ກ ຢ້ານມັນບໍ່ຖືກ ປ່ຽນເປັນຂໍ້ ຄ ຂໍ້ ງ ກໍໄດ້ເນາະ. ຄັນວ່າຢ້ານມັນບໍ່ຖືກ ບໍ່ໝັ້ນໃຈ ລອງກັນປ່ຽນໃໝ່ກໍໄດ້ ເວລາຍັງມີຢູ່ນະ. ຄັນຜູ້ໃດໝັ້ນໃຈແລ້ວກໍຍົກຕຶ້ງໄປຫາເລີຍກໍໄດ້. ເວລາຍັງຫຼາຍ ເວລາຍັງຫຼາຍຢູ່. ຖ້າມັນຄົບແລ້ວກໍໝັ້ນໃຈແລ້ວບໍ່? ມັນພ້ອມແລ້ວບໍ່? ໝັ້ນໃຈເນາະ. ໝັ້ນໃຈແລ້ວຍົກດີໆ. ເອົາ ໄດ້ແລ້ວເນາະ ເຮົາຕັດ ຄັນເຂົາພ້ອມແລ້ວຕັດໄປເລີຍ. ໂອເຄ ຄູສາຍທອງສະເຫຼີຍຄຳຕອບນະ. ຄຳຕອບທີ່ຖືກແມ່ນຂໍ້ ກ ທ່ານທອງໄລ. ຖືກໝົດເນາະ ຖືກໝົດທັງສີ່ຫ້າໂຮງຮຽນ. ຖືກເບິດ ເພິ່ນເວົ້ານະ. ເອົາຄຳຖາມ ຂໍເຊີນເດີ. ເອົາ ຈົກເອົາລະ ເຈົ້າບ່ອນໃດກໍແລ້ວແຕ່. ເອົາ ເອົາ ເປີດເບິ່ງ ເປີດເບິ່ງ ຂໍ້ທີເທົ່າໃດລະ? ຂໍ້ທີສີ່ ເອົາໃຫ້ໝູ່ເບິ່ງແດ່ ປິ່ນໃຫ້ໝູ່ເບິ່ງແດ່. ໄດ້ຂໍ້ທີສີ່ແລ້ວ. ເມື່ອລົດເລາະຄືເມື່ອຈະນີ້ ຢາກປ່ອຍຢູ່ນີ້. ເອົາຄຳຖາມທີ່ຈົກສະຫຼາກມາເນາະ ຖືວ່າໄດ້ແລ້ວເນາະ. ຄຳຖາມທີ່ຈົກສະຫຼາກມາໄດ້ຄຳຖາມຂໍ້ທີສີ່ ຈັ່ງຊັ້ນໃຫ້ພວກນ້ອງຕັ້ງໃຈຟັງ. ຄຳຖາມຂໍ້ທີສີ່ ເຂົາເຈົ້າຖາມວ່າ ຊັ້ນປະຖົມມີຈັກຂັ້ນຮຽນ? ຊັ້ນປະຖົມເຮົານີ້ນະ ມີຈັກຂັ້ນຮຽນ? ຂໍ້ ກ ໄກ່ ສີ່ຂັ້ນຮຽນ, ຂໍ້ ຂ ໄຂ່ ຫ້າຂັ້ນຮຽນ, ຂໍ້ ຄ ຄວາຍ ສາມຂັ້ນຮຽນ, ຂໍ້ ງ ງົວ ສອງຂັ້ນຮຽນ. ເອົາ ຟັງຄຳຖາມອີກຮອບໜຶ່ງ ຊັ້ນປະຖົມມີຈັກຂັ້ນຮຽນ? ເນາະ ຂໍ້ ກ ໄກ່ ນີ້ ສີ່ຂັ້ນຮຽນ, ຂ ໄຂ່ ຫ້າຂັ້ນຮຽນ, ຄ ຄວາຍ ສາມຂັ້ນຮຽນ, ງ ງົວ ສອງຂັ້ນຮຽນ. ເອົາ ນັກຮຽນພ້ອມຕອບບໍ່? ພ້ອມຕອບ ຍົກປ້າຍຕອບ. ເອົາ ຈັບເວລາ. ໂອເຄ ຍັງຢູ່ ຍັງຢູ່. ເອົາ ປ່ຽນໃຈໄດ້ເດີ ປ່ຽນໃຈໄດ້ເດີ. ຫົວໜ້າຜູ້ສອນ ເວລາເຮົາໝົດແລ້ວບໍ່? ເອົາ ພ້ອມແລ້ວບໍ່? ພ້ອມແລ້ວບໍ່? ໝັ້ນໃຈບໍ່? ໝັ້ນໃຈຍົກໂປ້ ຍົກໂປ້. ຈັບເວລາເລີຍ. ໂອເຄ ເອົາ ສະເຫຼີຍຄຳຕອບ. ຄຳຕອບທີ່ຖືກແມ່ນຂໍ້ ຂ ໄຂ່ ຫ້າຂັ້ນຮຽນເນາະ ຈຳນວນ ປ.1 ຮອດ ປ.5 ເນາະ ຄຳວ່າຂັ້ນຮຽນ. ຖືກໝົດ ຖືກທຸກຮຽນ ຖືກໝົດແມ່ນບໍ່? ຖືກ ຖືກໝົດ. ໂອ້ ເກັ່ງຫຼາຍ ເກັ່ງຫຼາຍ ເກັ່ງຫຼາຍເນາະ. ບາດນີ້ວົນວຽນເປັນກຸ່ມເກົ່າ ໂຮງຮຽນພູໂອມຂຶ້ນມາ ຈົກເອົາອັນໜຶ່ງນະ ຈົກເອົາຄຳຖາມ. ລອງເກີດ ລອງເກີດກັບນ້ອງ ລອງເກີດກັບນ້ອງ. ແຕ່ຊົງເດີບໍ່ ຈົກແລ້ວເບິ່ງ ຂໍ້ທີເທົ່າໃດລະ? ຂໍ້ທີ 11 ເອົາໃຫ້ໝູ່ເບິ່ງແດ່. ຄຳຖາມຂໍ້ທີ 11 ບາດນີ້ອອກມາແລ້ວ ຕົວເລກຄຳຖາມຢູ່ໃນຂໍ້ທີ 11 ນະ. ຂໍ້ທີ 11 ໃຫ້ພວກນ້ອງຟັງດີໆເດີ. ຄຳຖາມຂໍ້ທີ 11 ເຂົາເຈົ້າຖາມວ່າ ພູທີ່ສູງກວ່າໝູ່ໃນປະເທດລາວມີຊື່ວ່າແນວໃດ? ພູທີ່ສູງກວ່າໝູ່ໃນປະເທດລາວ ມີຊື່ວ່າແນວໃດ? ຂໍ້ ກ ໄກ່ ມົກຈອມລິງ ຂໍ້ ຄ ຄວາຍ ພູເຂົາຄວາຍ ຂໍ້ ຂ ໄຂ່ເນາະ ພູເຂົາຄວາຍ ຂໍ້ ຄ ຄວາຍ ພູສາມຊຸມ ຂໍ້ ງ ງົວ ພູອົມເນາະ. ຟັງດີໆ ພູທີ່ສູງກວ່າໝູ່ໃນປະເທດລາວມີຊື່ວ່າແນວໃດ? ພູທີ່ສູງກວ່າໝູ່ໃນປະເທດລາວໃດ? ກ ໄກ່ລະແມ່ນພູເບ້ຍ ຂ ໄຂ່ ພູເຂົາຄວາຍ ຄ ຄວາຍ ພູສາມຊຸມ ງ ງົວ ພູອົມ. ພ້ອມແລ້ວບໍ່? ເອົາ ພ້ອມ ຍົກປ້າຍ ຍົກປ້າຍ. ໝັ້ນໃຈແລ້ວບໍ່? ໝັ້ນໃຈບໍ່? ໝັ້ນໃຈ. ຕັດເວລາ. ໂອເຄ ເອົາ ສະເຫຼີຍຄຳຕອບ ຄູໄຊທອງ. ຄຳຕອບທີ່ຖືກແມ່ນຂໍ້ ກ ເບ້ຍ ຖືກບໍ່? ພູອົມບໍ່ສູງ ພູອົມ. ໝາຍຄະແນນ ຖືກໝົດທຸກໂຮງຮຽນ. ຢູ່ ອັນນ່າ ຜູ້ຊົມຢູ່ທາງນອກກໍຕົບມືຊົມເຊີຍເດີ. ຕົບມືຊົມເຊີຍແດ່. ຈັ່ງນັ້ນຫວາ. ຜູ້ຊົມ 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 ຜູ້ຊົມ.